ສະບາຍດີເນາະ, ມື້ນີ້ກໍໄດ້ມີໂອກາດ ກໍເລີຍມາສ້າງຄລິບສອນກ່ຽວກັບການວັດທຣານຊິສເຕີເນາະ. ການວັດທຣານຊິສເຕີກໍຈະມີຢູ່ສອງແບບ, ແບບທີໜຶ່ງຈະໃຊ້ມິເຕີເຂັມເນາະ, ສ່ວນແບບທີສອງແມ່ນຈະໃຊ້ມິເຕີດິຈິຕອນເນາະ ຫຼືວ່າມິເຕີຕົວເລກ. ການວັດທຣານຊິສເຕີເນາະ, ທຣານຊິສເຕີນີ້ມັນຈະມີທຣານຊິສເຕີຕົວດີ ແລ້ວກະເສຍ. ການເສຍຂອງທຣານຊິສເຕີນັ້ນຈະມີຢູ່ສອງແບບ ຄືແບບຊັອດ ແລ້ວກະແບບຂາດເນາະ. ສ່ວນວິທີວັດທຣານຊິສເຕີຕົວນັ້ນດີນັ້ນ ມັນຈະເປັນແບບໃດ ແລ້ວກະຊັອດແບບໃດ ຂາດແບບໃດ. ມາເລີ່ມວັດກັນເລີຍ. ໂອເຄ ກ່ອນອື່ນເນາະ ເຮົາຈະວັດແບບມິເຕີເຂັມກ່ອນ. ການວັດແບບມິເຕີເຂັມ ໃຫ້ກຳນົດເອົາສາຍສີດຳເນາະ, ສາຍສີດຳມາຈ້ຳທີ່ຂາທີໜຶ່ງເນາະ, ສ່ວນສາຍສີແດງນີ້ຈະມາເຂົ້າຂາທີສອງ ແລະ ສັງເກດເບິ່ງເຂັມ, ເຂັມຕ້ອງຂຶ້ນ ເຫັນບໍ່? ຂຶ້ນມາປະມານ 5 ໂອມ 5 ໂອມ ແລະ ຈາກນັ້ນຍ້າຍເອົາສາຍສີແດງມາທີ່ຂາທີສາມ ກໍຕ້ອງໄດ້ເທົ່າກັນເນາະ ປະມານ 5 ໂອມເນາະ. ສະຫຼັບສາຍ ໂດຍເອົາສາຍສີແດງມາທີ່ຂາທີໜຶ່ງ ແລະ ສາຍສີດຳຕ້ອງມາທີ່ຂາທີສອງ ແລະ ທີສາມ. ໃນກໍລະນີນີ້ ເຂັມຕ້ອງນິ່ງ ຫຼືວ່າບໍ່ຂຶ້ນນັ້ນເອງເນາະ. ມາຈ້ຳ ເຂັມນິ່ງແມ່ນບໍ່? ນິ່ງ ນິ່ງບໍ່ຂຶ້ນ. ສະຫຼຸບຕົວນີ້ດີແມ່ນບໍ່? ຂ້າງນະ ສົມມຸດເນາະ ສະຫຼັບຂ້າງ ຄັ້ງທີໜຶ່ງຂຶ້ນແມ່ນບໍ່? ສະຫຼັບຕ້ອງບໍ່ຂຶ້ນແມ່ນບໍ່? ຕ້ອງນິ່ງ ສະຫຼັບຂຶ້ນແມ່ນບໍ່? ແລະ ນິ່ງ. ໂອເຄ ຕົວນີ້ດີ. ມາວັດເບິ່ງຕົວທີສອງບາດນີ້ ຕົວທີ່ຊັອດບາດນີ້ ກໍເໝືອນກັນເນາະ ເອົາສາຍສີດຳມາຂາທີໜຶ່ງ ເໝືອນກັນແຫຼະ ເອົາສາຍສີແດງມາທີ່ຂາທີສອງ. ອັນນີ້ກໍເວລານີ້ເຫັນບໍ່ ເຂັມມັນຈະຂຶ້ນສູງສຸດແມ່ນບໍ່? ຈ້ຳສະເກວເລີຍແມ່ນບໍ່ນີ້ 1.0 ແບບນີ້ຊັອດ ແລະ ສະຫຼັບ ສະຫຼັບມັນກໍຂຶ້ນ ເຫັນບໍ່? ສະຫຼັບຂຶ້ນ ແລະ ສະຫຼັບຂຶ້ນ ຂຶ້ນທັງສອງຄັ້ງແມ່ນບໍ່? ນີ້ ຂຶ້ນ ແບບນີ້ ນີ້ບໍ່ໄດ້ ແບບນີ້ຕ້ອງຊັອດ ແບບນີ້ຊັອດ. ໂອເຄ ຊັອດ ຂຶ້ນໝົດທຸກຄັ້ງ. ມາທີ່ຂາດບາດນີ້ ໂຕຂາດ ເຮັດເໝືອນກັນເລີຍ ບໍ່ຂຶ້ນແມ່ນບໍ່? ສະຫຼັບບໍ່ຂຶ້ນ ເຂັມນິ່ງເລີຍ ຊິແຕະຂາໃດກໍບໍ່ຂຶ້ນແມ່ນບໍ່? ບໍ່ຂຶ້ນ ບໍ່ຂຶ້ນ. ຕົວນີ້ໝົດໄປເນາະ ສຳລັບການໃຊ້ມິເຕີເຂັມວັດ. ຕໍ່ໄປມາໃຊ້ມິເຕີດິຈິຕອນກັນເບິ່ງເນາະ. ຂໍອະນຸຍາດຖອດສາຍກ່ອນ ຖອດສາຍ. ໂອເຄ ຕັ້ງຍ່ານ 20K ເນາະ ກົດເຊັກມັນກ່ອນ. ໂອເຄ ສຳລັບການໃຊ້ມິເຕີດິຈິຕອນ ມັນຈະແຕກຕ່າງກັນເນາະ. ຖ້າເປັນມິເຕີເຂັມ ເຂັມທາງສາຍດຳນີ້ຈະລົງທີ່ຂາໜຶ່ງແມ່ນບໍ່? ແຕ່ສຳລັບມິເຕີດິຈິຕອນນີ້ ສາຍສີແດງຕ້ອງລົງທີ່ຂາໜຶ່ງ ແມ່ນບໍ່? ມັນຈະຕ່າງກັນໜ້ອຍໜຶ່ງເນາະ. ຕົວນີ້ມັນເປັນເຂັມເນາະ ຕົວນີ້ເປັນຕົວເລກເນາະ ຮູ້ເລີຍວ່າມັນແຕກຕ່າງກັນເນາະ. ການວັດຄັ້ງທີໜຶ່ງເນາະ ເອົາສາຍສີແດງລົງທີ່ຂາທີໜຶ່ງ ແລະ ສາຍສີດຳມາຂາທີສອງ ຄັ້ງທີໜຶ່ງເນາະ ປຶບ ຈະໄດ້ຢູ່ 5.32 ເນາະ. ມາທີ່ຂາທີສາມ ປຶບ ຕ້ອງໄດ້ 6.32 ເນາະ ລື່ນກັນໂອມໜຶ່ງເນາະ ລື່ນກັນຕັ້ງໂອມໜຶ່ງ. ສະຫຼັບ ອັນນີ້ສະຫຼັບ ເອົາສາຍສີດຳມາທີ່ຂາທີໜຶ່ງ ຂາທີໜຶ່ງເຫັນບໍ່? ສະຫຼັບ ເອົາສາຍສີດຳມາທີ່ຂາທີໜຶ່ງ ແລະ ສີແດງມາທີ່ຂາທີສອງ. ເວລານີ້ບໍ່ຂຶ້ນ ຕົວເລກຈະບໍ່ຂຶ້ນເນາະ ບໍ່ຂຶ້ນ ເຫັນບໍ່? ບໍ່ຂຶ້ນ ບໍ່ຂຶ້ນ. ເອົາໃໝ່ເນາະ ຄັ້ງທີໜຶ່ງຂຶ້ນ ເຫັນບໍ່? ແລະ ເອົາສາຍສີແດງມາທີ່ຂາທີສອງ ແລະ ສີດຳມາທີ່ຂາໜຶ່ງ. ເວລານີ້ນິ່ງ ບໍ່ຂຶ້ນ. ສາຍສີແດງຂາທີໜຶ່ງ ສາຍສີດຳຂາທີສາມ ຂຶ້ນ ເຫັນບໍ່? ແລະ ສາຍສີແດງຂາທີສາມ ແລະ ສີດຳລົງຂາທີໜຶ່ງ ນິ່ງ. ໂອເຄ ອັນນີ້ດີ. ມາທີ່ໂຕຊັອດ ອັນນີ້ສຳລັບຊັອດເນາະ. ຖ້າວ່າສູນປຸບ ນີ້ສູນແມ່ນບໍ່? ແລະ ເຮົາມາແຕະຂາໜຶ່ງກັບອີກຂານີ້ຈະຂຶ້ນລົງທີ່ສູນ ນັ້ນສະແດງວ່າຊັອດເນາະ ບໍ່ມີຄ່າຕ້ານທານເລີຍໃນໂຕນີ້ ບໍ່ມີຄວາມຕ້ານທານໃນໂຕເລີຍ. ແບບນີ້ ສະຫຼັບທັງສອງຂ້າງຂຶ້ນ ຂຶ້ນແຕ່ວ່າເທົ່າສູນ ຂຶ້ນເທົ່າສູນໝົດ. ໂອເຄ ເທົ່າສູນໝົດ. ອັນນີ້ຊັອດ ມາທີ່ຂາທີ່ວ່າຂາດ ຂາທີ່ວ່າຂາດ ນິ່ງ ແມ່ນບໍ່? ນິ່ງ ຂາໃດກໍນິ່ງ ນິ່ງ. ສະຫຼຸບການວັດທຣານຊິສເຕີເນາະ ມັນຈະແຕກຕ່າງລະຫວ່າງມິເຕີດິຈິຕອນກັບມິເຕີເຂັມ ແຕກຕ່າງຢູ່ບ່ອນວ່າສາຍຂອງມັນນີ້ແຫຼະ ສາຍສີແດງ ສາຍສີແດງມາທີ່ຂາ ເລີ່ມຕົ້ນດ້ວຍຂາທີໜຶ່ງເນາະ. ສ່ວນມິເຕີເຂັມນີ້ ສາຍສີດຳແມ່ນເລີ່ມຕົ້ນດ້ວຍຂາທີໜຶ່ງ. ຖ້າວ່າສາຍສີດຳນີ້ ເຫັນບໍ່? ສັງເກດໜ້ອຍໜຶ່ງ ເຫັນບໍ່? ສາຍສີດຳມັນຈະຂຶ້ນດ້ວຍວ່າ N ແມ່ນບໍ່? ສ່ວນສາຍສີແດງແມ່ນບໍ່? ມັນຈະຂຶ້ນດ້ວຍ P ນີ້. ສະນັ້ນເຮົາຈັ່ງຮູ້ໄດ້ວ່າທຣານຊິສເຕີນະ ມັນກໍມີສອງແບບເນາະ ມີແບບ NPN ແລະ PNP ເນາະ. ສຳລັບຖ້າວ່າຢາກຮູ້ທຣານຊິສເຕີຊະນິດ PNP ແລະ NPN ເຮົາຈະບອກອີກຄລິບຕໍ່ໄປເນາະ. ສຳລັບຄລິບນີ້ຈົບພຽງເທົ່ານີ້.